6 ເດືອນຕົ້ນປີ 2026 ສ່ວຍສາອາກອນແຂວງຈຳປາສັກເກັບລາຍຮັບເຂົ້າງົບປະມານໄດ້ 950.21 ຕື້ກີບ. ໃນໄລຍະ 6 ເດືອນຕົ້ນປີ 2026 ສ່ວຍສາອາກອນປະຈຳແຂວງຈຳປາສັກສາມາດຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 950.21 ຕື້ກີບ, ເທົ່າກັບ 65.41 ສ່ວນຮ້ອຍຂອງແຜນການປີ ແລະ ເພີ່ມຂຶ້ນ 19.97 ສ່ວນຮ້ອຍ ຫຼື ປະມານ 165.58 ຕື້ກີບ ເມື່ອທຽບໃສ່ໄລຍະດຽວກັນຂອງປີ 2025. ຜົນງານດັ່ງກ່າວສະທ້ອນໃຫ້ເຫັນປະສິດທິພາບໃນການບໍລິຫານ ແລະ ຈັດເກັບລາຍຮັບຂອງຂະແໜງສ່ວຍສາອາກອນແຂວງ. ຂໍ້ມູນດັ່ງກ່າວຖືກນຳສະເໜີໃນກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ຂອງສ່ວຍສາອາກອນປະຈຳແຂວງຈຳປາສັກ ທີ່ຈັດຂຶ້ນໃນວັນທີ 30 ມິຖຸນາ 2026 ຢູ່ສະໂມສອນວິທະຍາໄລການເງິນພາກໃຕ້. ກອງປະຊຸມມີທ່ານ ຄຳພັນ ພັນທຸລັກ ຫົວໜ້າກົມສ່ວຍສາອາກອນ, ທ່ານ ສະໜັ່ນ ສີດາວົງ ຫົວໜ້າພະແນກການເງິນແຂວງ ແລະ ທ່ານປະລິນຍາເອກ ອຸ່ນຄຳ ກອງຈຳປາ ຫົວໜ້າສ່ວຍສາອາກອນປະຈຳແຂວງ ເປັນປະທານຮ່ວມ, ພ້ອມດ້ວຍຄະນະນຳ ແລະ ພະນັກງານຈາກຂະແໜງການທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານປະລິນຍາເອກ ອຸ່ນຄຳ ກອງຈຳປາ ໄດ້ລາຍງານຜົນການດຳເນີນວຽກງານໃນ 6 ເດືອນຕົ້ນປີ, ໂດຍໄດ້ສະຫຼຸບຜົນງານດ້ານການເມືອງແນວຄິດ, ການຈັດຕັ້ງບຸກຄະລາກອນ, ການບໍລິຫານການເງິນ, ວຽກງານກວດກາພາຍໃນ, ການກວດສອບ ແລະ ການຈັດເກັບລາຍຮັບ, ພ້ອມທັງຍົກໃຫ້ເຫັນດ້ານດີ, ຂໍ້ຈຳກັດ ແລະ ບົດຮຽນທີ່ຖອດຖອນໄດ້ ເພື່ອນຳໄປປັບປຸງວຽກງານໃນໄລຍະຕໍ່ໄປ. ສຳລັບແຜນການ 6 ເດືອນທ້າຍປີ 2026 ສ່ວຍສາອາກອນແຂວງຕັ້ງເປົ້າໝາຍຈັດເກັບລາຍຮັບ 450 ຕື້ກີບ, ໃນນັ້ນອາກອນມູນຄ່າເພີ່ມ 250 ຕື້ກີບ ແລະ ອາກອນຊົມໃຊ້ 200 ຕື້ກີບ. ຄາດຄະເນວ່າໃນທ້າຍປີ 2026 ຈະສາມາດເກັບລາຍຮັບໄດ້ປະມານ 1,054.32 ຕື້ກີບ, ໂດຍອາກອນມູນຄ່າເພີ່ມຄາດວ່າຈະເກັບລາຍຮັບໄດ້ 491.85 ຕື້ກີບ ແລະ ອາກອນຊົມໃຊ້ 562.48 ຕື້ກີບ. ນອກຈາກການສະຫຼຸບວຽກງານແລ້ວ, ກອງປະຊຸມຍັງໄດ້ຜ່ານບົດລາຍງານວຽກງານປ້ອນຂໍ້ມູນຕອນດິນ, ການປັກໝຸດຕອນດິນ ແລະ ວຽກງານກວດກາໄລ່ລຽງອາກອນ. ບັນດາຜູ້ເຂົ້າຮ່ວມກໍໄດ້ສະເໜີຄຳເຫັນຢ່າງກົງໄປກົງມາ ເພື່ອຊອກຫາແນວທາງເພີ່ມປະສິດທິພາບໃນການຈັດເກັບລາຍຮັບເຂົ້າງົບປະມານ. ໃນໂອກາດດຽວກັນ, ກອງປະຊຸມໄດ້ປະກາດການພັກການຮັບອຸດໜູນບຳນານໃຫ້ແກ່ພະນັກງານສອງທ່ານ ຄື ທ່ານ ໜູກອນ ຈວງຈັນດີ ແລະ ທ່ານ ນາງ ຄຳຮຸ່ງ ບຸນທະວີ ພ້ອມທັງໄດ້ມອບຂໍ້ຕົກລົງການພັກການ ໂດຍທ່ານ ຄຳພັນ ພັນທຸລັກ ຫົວໜ້າກົມສ່ວຍສາອາກອນ. ໃນຕອນທ້າຍກອງປະຊຸມ, ທ່ານ ຄຳພັນ ພັນທຸລັກ ແລະ ທ່ານ ສະໜັ່ນ ສີດາວົງ ໄດ້ໃຫ້ຄຳຊີ້ນຳ ໂດຍເນັ້ນໃຫ້ພະນັກງານຂະແໜງສ່ວຍສາອາກອນສືບຕໍ່ເຊື່ອມຊຶມ ແລະ ກຳແໜ້ນບັນດານິຕິກຳ, ລະບຽບການທີ່ກ່ຽວຂ້ອງ, ເພີ່ມທະວີຄວາມຮັບຜິດຊອບ, ສຸມໃສ່ຄຸ້ມຄອງຖານຂໍ້ມູນລາຍຮັບ, ຄຸ້ມຄອງຫົວໜ່ວຍທຸລະກິດ, ປະສານງານກັບພາກສ່ວນຕ່າງໆ ແລະ ຂະຫຍາຍການຈັດເກັບອາກອນມູນຄ່າເພີ່ມ ເພື່ອບັນລຸເປົ້າໝາຍເກັບລາຍຮັບຂອງປີ 2026 ຕາມແຜນທີ່ວາງໄວ້.